ອ້າວ ພີ່ນ້ອງ ເປີດພາບມາອີກບັດນີ້ເນາະ. ໂອ້ ອ່ອງຕ້ອງ ເຮືອນນາງພັນເຮົາບາດນີ້ ມຸງຫຼັງຄາແລ້ວ ແລ້ວໄປແລ້ວໂຕໃຫຍ່ ໂຕນ້ອຍກຳລັງຊິເລີ່ມຂຶ້ນວ່າຊັ້ນ. ງາມໄດ໋ພີ່ນ້ອງ ພໍດີຄັກເນາະ ພໍດີອ່ອງຕ້ອງຢູ່. ເອົາເບິ່ງມຸມ ບໍລີຖອຍມາເບິ່ງມຸມໄກໆກ່ອນ. ເບິ່ງກ່ອນເດີພີ່ນ້ອງເດີ. ເບິ່ງ ອັນນີ້ຄືມຸມໄກໆແດ່ໜ້ອຍໜຶ່ງໄດ໋ນີ້ພີ່ນ້ອງເອີຍ. ພາບບັນຍາກາດຢູ່ເຮືອນນ້ອງພັນເດີພີ່ນ້ອງເດີ. ຖືວ່າໂອເຄ ໄດ້ເລື່ອງ ໄດ້ເລື່ອງຢູ່ ພໍດີງາມ ບໍ່ໃຫຍ່ບໍ່ນ້ອຍເດ້ພີ່ນ້ອງເອີຍ. ໂຕເບີດໆທາງໜ້າເພິ່ນນີ້ກໍເບິ່ງ ຂໍອະນຸຍາດບໍລີວົນມາເບິ່ງພີ້ກ່ອນ. ພໍດີຊ່າງເພິ່ນຄືຊິເອົາໃຫ້ແລ້ວໄວ້ຕິມື້ນີ້ ໂຕໜ້ານີ້ກໍໄດ້ ເບິ່ງກ່ອນເດີ. ໄດ້ສັງກະສີເປັນສີຟ້າເນາະ. ທາງລຸງໜວດເປັນຄົນຈັດການໂຕນີ້. ເບິ່ງ ຖອຍມາເບິ່ງກ່ອນ ມຸມໄກໆ ເພື່ອພີ່ນ້ອງຢາກເບິ່ງຄັກໆ. ອ່ະ ໂອເຄ ມາ ນີ້ພີ່ນ້ອງເອີຍ ໂອ້ ກະງາມໄປອີກແບບຢູ່ເນາະ. ຄວາມເບີດ ຄວາມອັນນີ້ເພິ່ນກະ ເບິ່ງກັນເດີ ຖ້າທຽບໃສ່ກັບເຮືອນນ້ອງພອນ ທາງນັ້ນເຮືອນນ້ອງພອນ ກະຊິໄລ່ເລ່ຍກັນເນາະ. ແຕ່ວ່າທາງໂຕນີ້ມັນຊິ ບໍລີຮູ້ສຶກວ່າມັນຊິເປໆ ມັນຊິກວ້າງໆຫັ້ນນະ. ມັນຊິແຜ່ນມັນ ໂຕນີ້ມັນຊິກວ້າງ ມັນຊິເຫຼື້ອມໂຕນີ້ອອກມາເລີຍແຫຼະ. ຮູ້ສຶກວ່າມັນຊິກະງາມ ງາມໄປອີກແບບຢູ່ໃດ໋ ໂຕນີ້ກໍໄດ້. ອັນນີ້ພາບມຸມໄກເດີພີ່ນ້ອງເດີ. ຄັກໆໆໆ ໄດ້ແລ້ວ ໄດ້ແລ້ວ ໄດ້ເລື່ອງແລ້ວ. ເຮືອນນ້ອງພັນເຮົາເນາະ ຊ່າງກຳລັງດຳເນີນການ. ເອົາ ບໍລີເດີນທາງເຂົ້າມາຄົນດຽວ ມື້ນີ້ກໍໄດ້ມາເບິ່ງຄວາມຮຽບຮ້ອຍເພິ່ນກ່ອນ. ໂອ້ ໄດ້ເລື່ອງ ໄດ້ເລື່ອງເນາະ. ສະບາຍດີເດີ ເດີ ໂດຍ ໂດຍ ເຈົ້າ. ແລ້ວມື້ນີ້ບໍ່ມຸງ? ວ່າຈັ່ງຊັ້ນແຫຼະ ບໍລີ ບໍ່ວ່າແລ້ວອ້າຍເນາະ. ສະບາຍດີເດີ. ຍັງເຫຼືອສອງແຜ່ນບໍ່? ເຫຼືອແຜ່ນດຽວ ເຫຼືອແຜ່ນດຽວໜຶ່ງ. ຍັງລົບຫາບໍ່ໄດ້ໃສ່. ໂອ້ ໄວອີ່ຫຼີພີ່ນ້ອງເອີຍເນາະ. ບໍ່ໄວແລ້ວ ເຮັດແຕ່ເຊົ້າພຸ້ນເນາະ. ໂດຍ ເຮັດແຕ່ເຊົ້າຈົນຄ່ຳ ຍັງແຜ່ນໜຶ່ງ. ມັນແດດຮ້ອນກໍຢຸດຫັ້ນນະ ບໍລີ. ແຕ່ບໍ່ ຟ້າຜ່າ ໄດ້ຫ້ອງໜຶ່ງ ໄດ້ຟ້າຫ້ອງໜຶ່ງ. ເຊັດຝາກໍໄດ້ລະຫ້ອງໜຶ່ງລະ. ໂດຍ ຂໍໂທດເດີ ຂໍໂທດເດີ ມັນຊິຫຼຸດ. ໄດ້ລະ ໄດ້ລະ ໄດ້ລະ. ກຳລັງໃສ່ເຊັນຝາ ວົງກົບໄດ້ຕົວໜຶ່ງ. ຕອນມັນຮ້ອນນະ ຕອນມັນແດດຮ້ອນກໍເລີຍລົງມາໃສ່. ໂດຍ ໂດຍ ໂດຍ. ອັນນີ້ກໍຂຶ້ນຫວ່າງ 3 ໂມງປາຍໆ 4 ໂມງນີ້ແຫຼະ. ໂດຍ. ເປັນໃດ ງອນງາມ ເຄຢູ່ບໍ່? ໂອ້ ຕໍ່ເອງເລີຍບໍ່ຫະ? ໂດຍ. ເປັນຊ່າງມຸງສັງກະສີເລີຍບໍ່? ເດີ ໂອ້ ຈັກພໍຈະງາມຫັ້ນແຫຼະ ເຈົ້າເປັນຄົນມຸງອັນນີ້ເນາະ. ໄອ້ງອນງາມມຸງ ຈັກພໍມັນຈະງາມແລ້ວພີ່ນ້ອງເອີຍ. ຄັກອີ່ຫຼີ. ຄັກແລ້ວ ຄັກແລ້ວ ຄັກແລ້ວ. ໂອ້ຍ ເບິດເທົ່ານີ້ເນາະ. ລອງຝົນເລີຍນະມື້ນີ້ບໍ່? ລອງຕົວໃຫຍ່ບໍ່? ໂດຍ. ຝົນຕົກມາໄດ໋ພີ່ນ້ອງ ພໍດີຕົກປຽກໆ. ເອີຍ ລອງເບິ່ງຝົນເລີຍ. ໄດ້ຢູ່ຕິ ບໍ່ໄດ້ຮົ່ວຈັ່ງໃດຕິ? ຮົ່ວແຕ່ໝ່ອງມັນຫັກຫັ້ນແຫຼະ. ບໍ່ ມີຂອງຫັກຢູ່ ຫຼັງໃຫຍ່ ຫຼັງໃຫຍ່ຫັ້ນຫັກໝົດທຸກແຜ່ນເລີຍ ເປັນຮູ. ເອົ້າ ແກ່ມາມື້ວານນີ້ແຫຼະ ຝົນຕົກຄຸມແລ້ວມັນໂຍກ. ໂອ້ ຕາຍ ບໍ່ໄດ້ຫັກຫຼາຍຕິ? ກະຍ່ອຍຢູ່ໄດ໋ບໍລີ. ເອົາແຜ່ນມາຕິດເອົາ ຫາແນວຕິດເອົາ ໄດ້ຢູ່ດອກ ໄດ້ຢູ່ດອກ. ລຸງງວດຊື້ມາແລ້ວ ມື້ອື່ນກໍຊິຕິດໃຫ້. ຫາແນວຕິດເອົາ ເພາະວ່າມື້ອື່ນກໍຊິຂຶ້ນລົບ ໃສ່ຫຼົກຂ້າງ. ໃສ່ຫຼົກຂ້າງແລ້ວກໍຕິດເລີຍ. ໂດຍ ບາຍດີໄດ້ເດີ ໄປແກ້ເອງມື້ວານນັ້ນຕິ. ເຈົ້າ ແມ່ນລະ. ໂດດຄຸ້ມບາດນີ້. ບໍ່ຕິແຫຼະ ອັນນັ້ນແຫຼະ ເຮົາເວົ້າຢູ່ເດ້. ບັດນີ້ເຮົາແກ້ເອງມັນຫັກກໍ ເອົ້າ ມັນບໍ່ມີໃຜຮັບຜິດຊອບໄດ້ບາດ. ມັນຂໍ້ດີຂໍ້ເສຍມັນຢູ່ນີ້ແຫຼະ. ຄັນວ່າເຂົາແກ້ມາ ເຮົາຍັງວ່າຕິໄດ້ ເອົ້າ ມັນຫັກເດ້ ບໍ່ໄດ້ ເຮົາບໍ່ເອົາ. ອັນນີ້ເຫຼືອບໍ່ນີ້? ເຫຼືອແຜ່ນໜຶ່ງບໍ່? ເຫຼືອແຜ່ນໜຶ່ງ. ໂອ້ ເພາະວ່າ ກໍມັນຊິເຫຼືອຫັ້ນ ຄຳນວນຫຼັງຄາຫັ້ນ ຄຳນວນອັນນີ້ຫັ້ນວ່າແມັດໜຶ່ງ ບັດເອົາມາແລ້ວມັນແມັດ 12 ເຊັນ. ມັນກໍເລີຍເຫຼືອແຜ່ນໜຶ່ງ. ກະຢ່າແຫຼະ ເຮືອນນ້ອງພອນກໍເຫຼືອຄືກັນ ເຫຼືອອັນໜຶ່ງຄືກັນ. ເພາະວ່າຄຳນວນໄວ້ຫັ້ນວ່າແມັດພໍດີຫັ້ນນະ. ໂອເຄ ໂອເຄ ຢ່າແລ້ວ ຢ່າແລ້ວ ສາມ ກໍເລີຍຕີແປດແຜ່ນ. ໃຊ່ ໝ່ອງໃດມັນຫັກ ໂຕນີ້ກໍຫັກບໍ່? ຫັກຄືກັນ. ຮະ? ບໍ່ ບໍ່ໄດ້ຫັກ. ບໍ່ໄດ້ຫັກຕິ? ເຈົ້າ. ອັນນີ້ບໍ່? ລອຍອັນນີ້ບໍ່? ແມ່ນ. ທີນີ້ສະແດງວ່ານີ້ຢູ່ໃນໝູ່ນະ ເບິ່ງຊົງນີ້. ຢູ່ລະຫວ່າງໃດໂຕມັນຫັກ? ເປັນປ່ອງນ້ອຍໆ ຫັ້ນບໍ່? ອັນນັ້ນບໍ່? ອັນນັ້ນບໍ່? ກໍບໍ່ໄດ້ຫັກແຮງຕິ? ບໍ່ດອກ ບໍ່ໄດ້. ຖະຫຼອກຊະ ໃຊ້ຄຳວ່າຖະຫຼອກຊະ. ຫູຈິງປິງຈິງປ່ອງໄງນະ ພໍດີມັນມີແມງວັນບິນລອດຫັ້ນນະ. ຫັ້ນເດ້ ດຽວເຫັນຢູ່ພີ່ນ້ອງ ດຽວເຫັນຢູ່ ຫັ້ນເດ້ ຫັ້ນເດ້ ຫັ້ນເດ້. ມັນກໍໄດ້ ບໍ່ຮູ້ກ້ອງເຫັນໄວ້ຫັ້ນເດ້ ໄດ້ຢູ່. ກໍທຳມະດາໄດ້ຢູ່ດອກ ຕິດເອົາເລັກນ້ອຍ. ໂດຍ ພີ່ນ້ອງເອີຍ ຕິດເອົາ. ຕິດເອົາໄດ້ຢູ່ ໄດ້ຢູ່. ແຜ່ນນີ້ຄັນບໍ່ໄຫວກໍລົງມາກ່ອນເດີ. ໄດ້ຢູ່ຕິ ໃຫ້ມັນແລ້ວເລີຍເນາະ ໄດ້ຂຶ້ນເລີຍ. ເອົາໃຫ້ມັນແລ້ວເລີຍ. ຫຼືວ່າຊ້ຳເຊົ້າບໍ່? ບໍ່ ໄອ້ງອນງາມ ຫຼືວ່າຊິເອົາຊ້ຳຕອນເຊົ້າບໍ່? ຊ້ຳເຊົ້າບໍ່? ໂອ້ ມັກຊ້ຳເຊົ້ານະເບິ່ງ. ເອີຍ ເມື່ອຍເດ້. ຍັງແຜ່ນໜຶ່ງເນາະ. ໂດຍ. ໃສ່ມັນແລ້ວ ແລ້ວເປັນແນວໃດ? ໄດ້ຂຶ້ນເລີຍ. ກໍເບິ່ງແລ້ວກໍຄືຊິແລ້ວແຫຼະ ບໍ່ເລເນາະ ລົງດອກ ມັນບໍ່ແລ້ວ. ມື້ນີ້ຂຶ້ນໃສ່ຫຼົບ ແລ້ວກໍສຳເລັດແລ້ວຫຼັງຄາບັດນີ້ ແລ້ວກໍຢາຍເສັ້ນໄດ້ບັດນີ້ເນາະ. ຢາຍໄດ້ແລ້ວຫ້ອງໜຶ່ງ. ເປັນແນວໃດບັດ ອັນນັ້ນເລີຍ ໄມ້ເຮົານະ ຂາດບໍ່? ແປ້ນປູຂາດເຈັດແຜ່ນບໍ່ດີ? ຄັກ. ຍັງແປ້ນນັ້ນແຫຼະ. ແປ້ນປູຂາດເຈັດແຜ່ນ ແລ້ວກະເສັ້ນຂາດ 22 ໂຕ. ປາດໂທ້ ຂາດຫຼາຍເຕີບເນາະ ໄມ້ 48 ເນາະ. ໂດຍ. ຂາດ 22 ໂຕ. ກໍເຫັນລຸງໜວດສົ່ງບອກຢູ່ວ່າ ໂດຍ ໄມ້ຂາດເດີວ່າຊັ້ນ ແຕ່ວ່າໂທຖາມຮ້ານທີ່ເຄີຍສັ່ງກໍເບິດ 48 ກໍເບິດ ໄມ້ແປ້ນກໍເບິດ. ອ້າວ ເຮັດຈັ່ງໃດເດ້ ກໍຈັ່ງວ່າບາດ ສາດ 22 ໂຕພຸ້ນໃດ໋ພີ່ນ້ອງ. ຄັນວ່າຮ້ານທີ່ເຮົາສັ່ງນັ້ນ ມັນໂຕລະ 70 ໄມ້ 48 70 ຄູນ 22 ລ້ານຫ້າ ລ້ານຫ້າແສນສີ່ສິບ. ໄມ້ແປ້ນນະ ຕີໄປແຜ່ນລະແສນ ໄມ້ແປ້ນ ເຈັດແຜ່ນເນາະ ອ້າຍເນາະ. ໂດຍ. 2 ລ້ານ ຂາດອີກ 2 ລ້ານປາຍ 2 ລ້ານ 2 ແສນ 2 ລ້ານ 2 ແສນສີ່ສິບ ພີ່ນ້ອງ. ແຕ່ວ່າຄັນຊ່ຳນີ້ແຫຼະ ເພິ່ນຊິມາສົ່ງບໍ່? ຄັນມາສົ່ງແລ້ວກໍຕ້ອງບວກຄ່ານ້ຳມັນເພີ່ມອີກ. ຈັກແນວໃດເນາະ. ຄັນບໍ່ມາສົ່ງກໍລົດໄຖພໍ່ນ້ອງພັນແຫຼະ. ກໍຊິໃຫ້ອ້າຍລາວຫັ້ນແຫຼະບໍ່ ແຕ່ວ່າມັນພັດບໍ່ມີອີກແລ້ວບັດນີ້. ຈັກແລະຮ້ານແຖວນະ ຮ້ານແຖວນີ້ ແຕ່ມັນກໍຊິແພງອີກໄດ໋ 90 ໄດ໋. ໄມ້ 48 ແຜ່ນໜຶ່ງນະ ອັນເຊັດໜຶ່ງນະ ເຮົາເຄີຍສັ່ງຢູ່ ເປັນບາງຮ້ານເນາະ. ໄດ້ນີ້ຖືວ່າຄົບເບິດເລີຍເນາະ ເນາະ ບັດນີ້ເນາະ. ໂດຍ ກັບໂຕນັ້ນອີກແລ້ວນີ້ເນາະ ບັນໄດເດ້ເນາະ. ບັນໄດມີໄມ້ເສັ້ນເຫຼືອຢູ່ສີ່ໂຕ ຊິເອົາໄມ້ໜ້ານ້ອຍ ໄມ້ໜ້າ 12 ບໍ່ໃສ່ ຫຼືວ່າຊິສັ່ງຕ່າງຫາກ? ມັນເຫຼືອຢູ່ສີ່ໂຕ. ໂຕນີ້ບໍ່? ຊຸມໆນີ້ບໍ່? ໂດຍ ຊິໄດ້ຢູ່ຕິນີ້? ໄດ້ແລ້ວ ອັນນີ້ເນາະອ້າຍ. ໂດຍ ຜູ້ຂ້າກໍວ່າໄດ້ຢູ່. ໄດ້ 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 ໄດ້ຢູ່ດອກ. ບໍ່ສຳຄັນປານໃດດອກ ບັນໄດສ່ຳນີ້ມັນກໍບໍ່ຫັກແລ້ວແຫຼະ. ບໍ່ຫັກດອກ. ມັນໜາຢູ່ແລ້ວ. ໄມ້ສີ່ແຜ່ນຍັງຢຽບໄດ້ເນາະ. ໂດຍ ໄດ້ ໄດ້ ໄດ້. ຖ້າວ່າເອົາອັນນີ້ໃສ່ໄປ ຊິມັນເຫຼືອຢູ່. ໄດ້ຢູ່ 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 ພໍດີງາມແລ້ວສ່ຳນີ້. ໂດຍ ສົມກັບເຮືອນແລ້ວ. ໂດຍ ຖ້າວ່າເຮືອນມັນຊິເປກວ່ານີ້ ມັນກະຊິຮູ້ສຶກວ່າບັນໄດຊິໃຫຍ່ກວ່າເຮືອນອີກ. ໂດຍ ແຕ່ວ່າກະໂອເຄແລ້ວ ໂອເຄແລ້ວ. ອັນນີ້ເຫຼືອໜ້ອຍເນາະ. ໂດຍ ສີ່ເສັ້ນ. ສີ່ເສັ້ນ. ເຫຼືອສີ່ເສັ້ນ. ໂອເຄ ໂອເຄ ໄດ້ຢູ່ ໄດ້ຢູ່. ຂາດແຕ່ສອງລາຍການແຫຼະ ແລ້ວກະຊິມີຊື້ເພີ່ມ ກໍເປັນຕະປົງຕະປູໄປຊັ້ນແຫຼະ ແຕ່ຕອນນີ້ຍັງມີໃຊ້ຢູ່. ແຕ່ວ່າມັນຂາດຫຍັງກະ ຖ້າສົມມຸດວ່າຂາດຫຍັງ ກໍຖ້າວ່າເບົາຫຼີບໍ່ເຂົ້າມາ ກໍຂ້າກໍຊິເອົາເງິນຜູ້ຂ້າຊື້ກ່ອນ ແລ້ວ ອ້າຍພໍມີຢູ່ຕິ? ພໍມີຢູ່. ອ້າຍເອົາອອກກ່ອນກໍໄດ້ແຫຼະ ແຈ້ງເຮົາເດີ. ໂດຍ ບໍ່ຍາກດອກໂຕນັ້ນ. ຂ້າກໍຊິເອົາບິນມາຢືນຢັນໄວ້ຫັ້ນແຫຼະ. ເຈົ້າ ເຈົ້າ ເຈົ້າ. ໂດຍ ບໍ່ຍາກດອກ ດຽວມາຈ່າຍໃຫ້. ໂດຍ ຂາດຫຍັງກໍໄດ້. ເພື່ອວ່າມັນກະເປັນການບໍ່ໄດ້ໃຫ້ຢຸດຫຍັງນະ ເບົາຫຼີ. ຖ້າວ່າຂາດອຸປະກອນເຮົາກໍຢຸດເນາະ ຖ້າວ່າຂາດສິ່ງແບບທີ່ນີ້ເຮົາຊື້ໄດ້ ເຮົາກໍຊື້ໄປກ່ອນ. ເຈົ້າ ເຈົ້າ ແມ່ນແຫຼະ ເພື່ອຖ້າເຮົາມາກໍຊີ້ແຫຼະ ເພື່ອຮອດ ເພື່ອວ່າມັນວ່ອງໄວທັງສອງທາງ. ແມ່ນ ແມ່ນ. ໂດຍ ໂອ້ ເຂົ້າທ່າແລ້ວ ເຂົ້າທ່າແລ້ວ. ຄັກໆໆໆ. ໄດ້ເລື່ອງແລ້ວ ເຮືອນນ້ອງພັນນີ້. ຄັກເນາະອ້າຍເນາະ. ໂດຍ ງາມເນາະ. ໂອ້ ປີນ ເຈົ້າປີນນຳຕະຫຼອດເລີຍບໍ່ ໂຕຫຼັງຄາ? ແມ່ນແຫຼະ ສອງຄົນລາວເນາະ. ໂດຍ ໃຊ້ເປັນສັງກະສີໂຕສີຟ້າ ຂະໜາດໜາກໍຊິປະມານກາງໆ ກໍສ່ຳກັນຫັ້ນແຫຼະທີ່ເຮົາເຄີຍໃຊ້ກັບເຮືອນນ້ອງພອນ ປະມານນີ້ແຫຼະ ເຮືອນນ້ອງພອນກໍໄດ້. ແຕ່ຕອນນັ້ນນະຊິເປັນສີແດງ ສີແດງຫຼືສີສົ້ມຮະ? ສີແດງຕິ ແດງເລືອດ ແດງເລືອດໝູ. ສີນີ້ກໍງາມຢູ່ ເກໄປອີກແບບໜຶ່ງຢູ່. ເຂົ້າທ່າຢູ່. ພຸ້ນແລ້ວ ອີຫຼ້າມາຂາຍຫຍັງບາດນີ້? ມາຂາຍຫຍັງລູກ? ຂາຍຫຍັງລູກ? ກະປູ ແດງ ກະປູແດງ. ໂອ້ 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 ມາ ມາພີ້ ມາພີ້ ມາພີ້ລູກ ມາ. ໂອ້ຍ ບໍ່ຢ້ານ ມາໂລດ ມາໂລດ ມາ. ໂທດໄດ້ເດີ. ລະວັງຖືກສັງກະສີເດີ. ບໍ່ ເຫັນກ່ອນລູກເອີຍ. ມາພີ້ ມາພີ້ ເບິ່ງເດີ ເບິ່ງເດີ ເບິ່ງເດີ. ພີ້ມານັ່ງຢູ່ພີ້ ມານັ່ງຢູ່ພີ້ ນັ່ງຢູ່ພີ້ລູກ. ໂອ້ຍ ຂາຍກະປູແດງຢູ່. ເກົ້າໂຕ ເກົ້າໂຕ. ຂໍອະນຸຍາດຕັດມາພີ້ກ່ອນບາດນີ້ພີ່ນ້ອງເອີຍ. ມາຄຸຍກັບແມ່ຕູ້ລາວກ່ອນ. ເທົ່າໃດອັນນີ້ຕູ້? ໃຫ້ເທົ່າໃດກໍເອົາລູກ ອ້າວ ໃຫ້ເທົ່າໃດກໍເອົາ. ໃຫ້ເທົ່າໃດກໍເອົາລູກເອີຍ. ມັນໂຮງຮຽນ ມັນບໍ່ໄດ້ໄປ ໃຫ້ມັນໄປຫຼາຍ ນີ້ໄປຜູ້ດຽວ ແມ່ຕູ້. ມັນໂຮງຮຽນ. ອີຫຼ້າເຂົ້າໂຮງຮຽນບໍ່ລູກ? ອີຫຼ້າເຂົ້າໂຮງຮຽນແລ້ວແມ່ຕູ້ໄປຂຸດຜູ້ດຽວບາດນີ້. ນາງເອີຍ ກະບາບກະບອກ ມັນໄປແລ້ວ. ມັນຂໍໂທດເດີຍາຍເດີ. ສາທຸ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ເບິ່ງກ່ອນ. ກະປູແດງ ກະປູແດງ ປູແດງຈັກໂຕ? ເກົ້າໂຕບໍ່? ເຈັດໂຕ ແປດໂຕລະ. ໂອ້ຍ ເຈັດໂຕມັນຕາຍ. ໂອ້ ວ້າວ ໂອ້ ມັນຢາກອອກເດ້. ມັນຂັບ ຂັບ ມັນຄົບມືເຈົ້າ. ໂອ້ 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 ລາວກໍຍັງໄປຂຸດໄດ້ຢູ່ເດ້. ມື້ນັ້ນລາວກໍມາຂາຍໃຫ້ບ່າວລີ. ກະປູແດງ ບ້ານນີ້ ພີ່ນ້ອງບອກຢູ່ຝັ່ງໄທ ໂອ້ຍ ຫາກິນຍາກແທ້ໆເດີ ວ່າຊັ້ນ. ປູແດງນີ້ອາຫານແຊບ. ເຈົ້າກໍກິນຢູ່ບໍ່ລູກ? ກິນ ກິນບໍ່ເຈົ້າກໍໄດ້? ກິນ. ເຮັດແນວໃດກິນ? ຈີ່ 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 ຈີ່ແລ້ວກໍ ຈ້ຳອອງມັນບໍ່? ກໍມັນຢາກອອກລະ ບໍ່ອອກດອກ. ກະປູແດງ ກະປູແດງ ຂາຍໃຫ້ອ້າຍເທົ່າໃດ? ອ້າຍໃຫ້ເທົ່າໃດ ເອົາເທົ່ານັ້ນລູກ ໄປເດີ ລຸງເອີຍ ໃຫ້ເທົ່າໃດ ຫຼານເອົາເທົ່ານັ້ນ. ອີຫຼ້ານີ້ເພິ່ນເປັນເດັກກຳພ້າພໍ່ ແມ່ແຫຼະ ແມ່ລາວແຫຼະ ຄົນບໍ່ເຕັມຮ້ອຍວ່າຊັ້ນ ຊະ ບໍ່ເຕັມຮ້ອຍ ຄົນບໍ່ພໍຮ້ອຍ ແຕ່ຢູ່ນຳແມ່ເຖົ້ານີ້ ແມ່ເຖົ້າລ້ຽງ ແມ່ເຖົ້າເປັນຄົນລ້ຽງວ່າຊັ້ນ. ໂອ້ຍ ເບິ່ງ ອ້າຍຊິຫາເງິນໃຫ້ ມີເງິນໃຫ້ເຈົ້າຢູ່ບໍ່ລະບາດ. ປູແດງກັບປູແດງ ກິນເຂົ້າກັບຫຍັງລູກມື້ແລງ? ກິນກັບໜໍ່ໄມ້. ກິນເຂົ້າກັບໜໍ່ໄມ້. ເບິດລະບໍ່? ມີອ້າຍໃຫ້ມື້ນັ້ນເບິດລະບໍ່? ຮະ? ມັນແລ້ວກິນ. ເບິດແລ້ວ. ມັນໂຮງຮຽນ ໄຂ່ໄກ່ ກິນໄຂ່ໄກ່ ກິນໝີ່ຫັ້ນແຫຼະ. ໃຫ້ໃຫຍ່ ລ້ຽງຊ່ວຍແມ່ ແມ່ຕູ້ ແມ່ຕູ້ເຖົ້າແລ້ວບໍ່ເປັນລ້ຽງລູກເອີຍ. ສາທຸລູກ. ຈັກຢູ່ລະໃບຫຍັງນີ້ລະ? ໃບ 50 ໃບ 50 ໄດ້ບໍ່? ຊື້ນີ້ໄດ້ບໍ່? ໄດ້ ໄດ້ ເອົາໃຫ້ເດີ. ສາທຸ. ເອົາໄປ ໃຫ້ລຸງຢູ່ດີມີແຮງ ຕົກບໍ່ໄຕເປັນບໍ່ເກືອ ຕົກເໜືອເປັນບໍ່ເງິນບໍ່ຄຳລູກເອີຍ. ສາທຸ ເຈົ້າລ້ຽງຊ່ອຍລູກ ຫຼານ ຫຼານໂຕ. ເກີນວ່າ ໃຫ້ອາຍຸຍາວຍືນຍາວ ລ້ຽງຊ່ອຍ. ສາທຸ ລູກລ້ຽງຊ່ອຍລູກເອີຍ ໃຫ້ຢູ່ດີເຈັບຢ່າໄດ້ ໄຂ້ຢ່າມີ ໃຫ້ຢູ່ດີມີແຮງ. ອັນ ເຂົ້າໂຮງຮຽນມື້ອື່ນກໍຕິລູກ? ມື້ອື່ນໄປໂຮງຮຽນ. ມື້ນີ້ກໍໄປ ໄປມື້ນີ້. ໄດ້ເງິນໄປໂຮງຮຽນບໍ່? ຈັກພັນໄປໂຮງຮຽນ ໄປໂຮງຮຽນ? ບໍ່ໄດ້ແລ້ວເດ້. ບໍ່ໄດ້ຊ້ຳ. ໂອ້ຍເນາະ ປ້າມາເອົາໝີ່ນຳລົດອ້າຍ ອ້າຍຊິເອົາໝີ່ໃຫ້ເດີ. ເອົາໝີ່ມາຕົ້ມກິນກັບແມ່ເຖົ້າເດີ. ສາທຸ. ດຽວກະປູນີ້ອ້າຍຊິ ໂອເຄ ອ້າຍຊິເອົາໄວ້ ຊື້ໄວ້ເກົ້າໂຕເດີພີ່ນ້ອງ. ແປດ ແປດບໍ່? ແປດໂຕ ມັນວ່າແປດ ແປດບໍ່? ມັນເປັນໂຕໃຫຍ່ ເຈັດບໍ່? ເຈັດ. ເອື້ອຍລາວວ່າຂາຍມື້ນັ້ນນະ 10 ພັນ ພີ່ນ້ອງ ແຕ່ວ່າກໍບໍ່ໄດ້ໃຫ້ເພິ່ນເກີນຢູ່ດອກ ເກີນຕະຫຼອດ. ບໍ່ໄດ້ໄປໄກ ຫັ້ນໄປໄກ ມັນໄປ ມັນເຫັນຫູ ມັນຄອຍໄປເຫັນຫູ. ແມ່ເຖົ້າໄປຂຸດຕິ? ມັນໄປກໍມັນໄດ້. ເຖົ້າແລ້ວກໍຍັງໄປຂຸດຢູ່ ໄປນຳຫຼານພຸ້ນແຫຼະ. ແຕ່ຄັນອີຫຼ້າໄປນະ ມັນຊິໄດ້ຫຼາຍກວ່ານີ້ແມ່ນບໍ່? ມັນເຫັນຫູ ແມ່ເຖົ້າ ແມ່ໂຕນີ້ບໍ່ເຫັນຫູມັນ ຕາບໍ່ຮຸ່ງບໍ່ເຮືອງ. ບໍ່ເຫັນຫູກະປູ. ມາ ລຸກມາພີ້ມາ ລຸກມາພີ້ຕູ້ມາ ລຸກມາພີ້ມາ ລຸກມາ ມານຳອ້າຍພີ້ມາ ອ້າຍຊິເອົາອັນນີ້ໃຫ້ມາ. ເອີຍ ກະບະ ຖື ເຈົ້າບໍ່ມີເກີບບໍ່ຊະ? ເກີບຢູ່ໃສ? ຮະ? ໂອ້ຍ ຢຽບແກ້ວໄດ໋ ຢຽບແກ້ວພໍແຮງໄດ໋. ເອີຍ ຢຽບແກ້ວລະເວນອີກ. ກະປູແດງ ກະປູແດງ ໄປ ສາມີອີຫຼ້າກ່ອນ ປຶບ ອ່ະ ດຽວໆ ອ້າຍຊິເອົາໃຫ້ອີກ ເອົາມາແບ່ງກັນເດີນາງເດີ. ເອີຍ ອ່ະ ໂອເຄ ໂອເຄ ເອົາ ຊິເອົາເງິນນ້ອງເພິ່ນຄືນແລ້ວ ລືມແລ້ວ. ໂອເຄເດີ ມາແບ່ງກັນເດີ. ບາຍບາຍ ໄປ ບາຍບາຍ ບາຍບາຍ ບາຍບາຍ. ເອົາ ຮຽນເກັ່ງໆ ຮຽນເກັ່ງໆ. ມັນໄປເອງ ມັນຫຼາຍແລ້ວ ມັນເຫັນຫູມັນ. ແມ່ເຖົ້ານີ້ເນາະ ເຖົ້າແລ້ວລາວກໍໄດ້ ບໍ່ຕິແຫຼະ. ຢູ່ກັບຫຼານກຳພ້າລາວກໍໄດ້ ແຕ່ກະບາບໄດ້ ແມ່ເຖົ້ານີ້ກໍໄດ້ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ໄປ ປ່ອຍໄປແລ້ວລຽບຮ້ອຍ. ໂອ້ ໂອ້ ໃສ່ ໄປຮອດໃສໄດ້ກິນນີ້ ໂອ້ ໂອ້ ນຸ້ຍໆ ໄປເລີຍ ໄປນະແມ່. ບໍ່ຢ້ານບໍ່? ໄປນະແມ່. ໄປ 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 ສະໄຕລ໌ເກົ່າ ປ່ອຍໄປລະພີ່ນ້ອງ ເຈັດໂຕ ຫຼື ແປດໂຕນີ້ແຫຼະ. ແຕ່ມັນກໍຍັງແຂງແຮງເບິດຢູ່. ອັນນີ້ກໍໄປໆ ເຂົ້າປ່າເຂົ້າດອນພຸ້ນເດີເນາະ. ມາພີ່ນ້ອງມາ ດຽວມາຖາມລຸງໜວດກ່ອນໜ້ອຍໜຶ່ງ ວ່າເປັນແນວໃດ ງົບເຫງັບເພິ່ນເບິດແລ້ວບໍ່ ຫຼືວ່າຈັ່ງໃດ? ສະບາຍດີເດີລຸງເດີ. ດຽວຂໍໜີບໄມແດ່. ເປັນຈັ່ງໃດລູກ? ລູກ ເຊົາແລ້ວບໍ່? ລູກຊາຍ ລູກຊາຍເນາະ ລູກຊາຍ ໃຊ່ລະ ໄຄແດ່ແລ້ວ. ຊິອອກປະມານນີ້. ໂດຍ ໂດຍ. ໂອ້ ເບິດ ຖືວ່າເອົາເລື່ອງຢູ່ເດ້ ເບົາລີເອີຍ. ເບິດເທົ່າໃດ? ເກືອບ 8 ລ້ານ. ລາວຫວຽດບໍ່? ແມ່ນ. ແນວນັ້ນແຫຼະ ເອກະຊົນ. ເບິດເທົ່າໃດ? ບໍ່ 7 ລ້ານກັບ 8 ແສນ. ຖືວ່າໜັກໜ່ວງຢູ່ນະ ໝື່ນກວ່າບາດເນາະ. ໂດຍ ເບິດໝື່ນປາຍ. ຫາກ ແຕ່ບາງຄົນກໍໜັກກວ່າລຸງໜວດກໍມີຫຼາຍເດ້. ໂດຍ ໂດຍ. ບາງຄົນນະ ສອງຄືນ ລໍ້ໄປ 9 ລ້ານຍັງມີເນາະ ບາງຄົນກໍໄດ້ ແລ້ວແຕ່ໂລກເນາະ. ແມ່ນ ແມ່ນ ອາດຈະຂຶ້ນ ແລ້ວແຕ່ໂລກ ກໍເຮົາກໍບໍ່ວ່າເພິ່ນດອກເນາະ. ແມ່ນ ແມ່ນ ແມ່ນ. ຖ້າວ່າໂລກທີ່ວ່າມັນ ສ່ວນໃດທີ່ມັນໃຊ້ຢາທີ່ມັນແພງ ເພິ່ນກໍຄິດໄປຕາມເນາະ. ໂດຍ ໂດຍ. ບໍ່ວ່າໃຜ ວ່າກັນພີ່ນ້ອງເອີຍ. ເອົາ ເອົາ ເນາະ ໄຄແລ້ວ ເຊົາແລ້ວກໍໄດ້. ໂດຍ. ສັງກະສີເທົ່າໃດເຈົ້າຊື້ມານີ້? ເບິດເທົ່າໃດນີ້? ສັງກະສີບໍ່? 7 ລ້ານປາຍ ພໍດີ ລວມຄ່າຕະປອກຕະປູໄມ້ເສັດແລ້ວກໍຕົກຢູ່ 8 ລ້ານປາຍ. ຕະປູນັ້ນ ເຂົາເຈົ້າໃສ່ນະ ຫົວແວ່ດຳໆ ມັນເດ້ ມັນຊິນ້ຳໜັກບໍ່ດີ. ມີຢາງ ແມ່ນ ຢາງລອງເພິ່ນນະ. ເຈົ້າເຄີຍບໍ່ເຮັດເຮືອນວ່າອັນຕອກຕະປູເບິດເທົ່າ 9 ໂລ? ເຄີຍ ເຮືອນອັນ ເຮືອນໄອ້ສັ້ນບໍ່ວ່າ ຕະປູຢ່າງດີຫັ້ນເດ້ ອັນດຽວກັນຫັ້ນແຫຼະ. ບໍ່ ມັນມີຢາງຮອງ. ແຕ່ວ່າເຮືອນໄອ້ສັ້ນມັນໃຫຍ່ເດ້. ໃຫຍ່ນະ ໄປ ອັນນີ້ມັນບໍ່ໄດ້ສົມສ່ວນກັບຕົວນັ້ນເລີຍເນາະ. ໂອ້ ອັນນັ້ນກໍເບິດເອົາເລື່ອງຢູ່ໃດ໋. ເຮືອນໄອ້ສັ້ນນັ້ນກໍໄດ້ ແຕ່ວ່ານີ້ກໍເບິດ 9 ໂລພຸ້ນ ລະ 9 ໂລ. ເພາະວ່າໂລໜຶ່ງມັນມີໜ້ອຍດຽວເດ້. ຮູ້ຢູ່ ໂດຍ ຮູ້ຢູ່. ຖ້າວ່າຕະປູແບບເປັນຖົງນະ ມັນຊິຖືກຢູ່. ໂດຍ. ມັນຊິໄດ້ຫຼາຍເນາະ ເພາະວ່າມັນບໍ່ມີແວ່ເດ້ ແບບບໍ່ມີແວ່ມັນກໍນ້ຳໜັກ ໂຕນີ້ມັນເປັນຢາງໝາກຕອຍ. ແຕ່ວ່າໂຕນີ້ຊິມາດຕະຖານກວ່າ ຊິແມ່ນ ຄັກກວ່າ. ເຂົ້າໃຈຢູ່. ແຕ່ວ່າເລື່ອງງົບທາງລຸງໜວດນີ້ ລຸງໜວດກໍຊິຢາກຈະແຈ້ງທາງເບົາດີເດີ ວ່າທາງໜວດເບິດແລ້ວ. ວ້າຍ ແຕ່ຕົກໃຈ ກ້ຽງຕັບແລ້ວ. ກໍມີແຕ່ໃຫ້ເຈົ້າແລ້ວ ຖາມຕໍ່ເນາະ ສ່ວນໃດທີ່ວ່າມັນຍັງຂາດ ມັນຍັງບໍ່ພໍ. ໂດຍ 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 ໂດຍ. ກໍຄືຍົກຕົວຢ່າງຕອນນີ້ເນາະ ທາງຊ່າງເພິ່ນວ່າແປ້ນເຈັດແຜ່ນ ເປັນແປ້ນປູເບິດເນາະ. ໂດຍ ເພາະວ່າລຸງໜວດສັ່ງມາ 60 ແຜ່ນແລ້ວ ທີ່ເຮົາກໍຖອດມາໃສ່ອັນນີ້ເດ້ເນາະ ໃສ່ອັນນ່າແປ້ນປັ້ນລົມພີ່ນ້ອງ. ແລ້ວກໍກັບໄມ້ເສັ້ນນີ້ ທາງຊ່າງເພິ່ນວ່າ 22 ເສັ້ນ ແຕ່ວ່າຄັນຊິໃຊ້ດີກໍບໍ່ຮູ້ວ່າຊິຢູ່ລະຫວ່າງ 18 19 ເສັ້ນ ຫຼືວ່າຈັ່ງໃດເນາະ. ໂຕນີ້ກໍ ຫຼືວ່າເຮົາອາດຊິຊື້ມາເຜື່ອໄວ້ຕາມທີ່ເພິ່ນບອກກໍໄດ້ ແຕ່ວ່າ ໂຕອັນນີ້ອີກໄດ໋ເນາະ ໂຕລາວມັນອີກ ລາວລູກຕົງລູກຕິ່ງອີກເດ້ນີ້. ແມ່ນ ເຫຼືອຢູ່ບໍ່? ຫຼືວ່າຈັ່ງວ່າເພິ່ນໄລ່ເຜື່ອແລ້ວບໍ່ ຫຼືວ່າຈັ່ງໃດ? ດຽວຊິຂຶ້ນຖາມລາວ. ເພາະວ່າ ລາວລູກຕິ່ງອີກ ລູກຕິ່ງອີກເດ້ນີ້ພີ່ນ້ອງ. ແມ່ນ. ຈັກຊິຊື້ຈັກມັດອີກ. ລູກຕິ່ງນີ້ ຄິດວ່າບໍ່ເກີນສາມເຖິງສີ່ມັດ. ບໍ່ຫຼາຍປານໃດດອກ ເພາະວ່າທາງນີ້ເຮົາເຫຼື່ອມມາ. ແມ່ນ. ເພາະວ່າມັດໜຶ່ງນີ້ມັນມີ 10 ລູກ. ເຮືອນນ້ອງພອນນະ ຂ້ອຍຊື້ມາໃສ່ນະ ຫ້ອງ ຊື້ມາຫົກມັດລະເຫຼືອບໍ່? ເຮືອນນ້ອງພອນນະ ນີ້ກໍ ເພາະວ່າລວມຄ່າຫົວ ທັງຄົນກໍໄດ້ກໍຕີໄວ້ປະມານສີ່ມັດ. ສາມສີ່ມັດປານນັ້ນແຫຼະເນາະ. ແມ່ນ. ແລະໂຕໄມ້ອັນນີ້ ເຮົາໄວ້ເຮັດບັນໄດເລີຍລະວະ? ໄມ້ນີ້ບໍ່ ມັນມີແມ່ບັນໄດນັ້ນ ລຸງໜວດຊື້ມາແລ້ວ. ຂາດແຕ່ລູກມັນ. ຂາດແຕ່ລູກມັນຊື່ໆບໍ່? ໂດຍ ແມ່ມັນນະ ລຸງໜວດຊື້ມາສອງເສັ້ນ. ໂດຍ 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 ໂດຍ. ແມ່ນມີຮຽບຮ້ອຍແລ້ວ ຫາກແຕ່ວ່າລູກມັນນີ້ ທາງຊ່າງເພິ່ນກໍຖາມລຸງໜວດຢູ່ວ່າ ຖ້າວ່າເອົາໄມ້ນີ້ເລີຍນະ ຊິໄດ້ເອົາໄດ້ບໍ່ ແຕ່ວ່າເປັນໜ້າ 12 ແລ້ວວ່າຊີ້ ກໍຄຸຍກັນຢູ່ກີ້ນີ້ກໍໄດ້. ກໍວ່າ ຖ້າວ່າເຮົາກໍແລ້ວແຕ່ວ່າດີ ວ່າຊິອັນນ່າ ຖ້າວ່າເຮົາຊິເອົາໜ້າໃຫຍ່ກໍເຮົາຕ້ອງໄດ້ຊື້ເພີ່ມອີກ. ແຕ່ກໍຄິດວ່າມັນກໍບໍ່ໄດ້ຕ່າງກັນຫຼາຍປານໃດນະ. ກໍໄດ້ຢູ່ນະ ເພາະວ່າຄວາມໜາມັນກໍແຂງແຮງຢູ່ເດ້. ແມ່ນໆ ມັນໜາຢູ່ ບໍ່ໄດ້ຮັບນ້ຳໜັກພໍປານນັ້ນດອກ ໄດ້ຢູ່ດອກ ໄດ້ຢູ່ດອກ. ເພາະວ່າ ໄດ້ຢູ່ ຕົວແມ່ມັນນີ້ ໃສ ຕົວໃດເນາະ? ພຸ້ນບໍ່? ໃສ ຢູ່ນີ້ແຫຼະ ສອງເສັ້ນ. ເງິນນຳເບົາລີກໍເຫຼືອ ຈັກຊິແມ່ນ 10 ປາຍລ້ານນີ້ແຫຼະ ໜ້ອຍໆນີ້ແຫຼະ. ໂອ້ ເພາະວ່າຊື້ວົງກົບບານປະຕູເດ້ ເບິດ 5-6 ລ້ານພຸ້ນໃດ໋ ອັນນັ້ນກໍໄດ້. ແມ່ນໆ ເບິດຫຼາຍເຕີບຢູ່ ຄືຮູ້ຫັ້ນແຫຼະ. ໂອ້ຍ ທຸກຢ່າງເນາະ. ແມ່ນ. ບາງເທື່ອຊື້ມື້ນີ້ລາຄາໜຶ່ງ ໄປຕື່ນມາໄປຊື້ອີກລາຄາໜຶ່ງ ຮ້ານດຽວກັນ. ແຕ່ວ່າຫາໝ່ອງຖືກສຸດແລ້ວໄດ໋ນີ້ມາໃຫ້ ຫາໄລ່ໝ່ອງມັນລາຄາຍ່ອມເຍົານີ້ຫັ້ນນະ. ແມ່ນ. ວົງກົບວົງຫຍັງກໍໄດ້ ແບບວ່າປະຢັດໃຫ້ເດ້ນີ້. ແມ່ນ ຫາໝ່ອງມັນເພື່ອປະຢັດຊ່ອຍຜູ້ໃຫຍ່ເພິ່ນຫັ້ນແຫຼະ. ແມ່ນ. ຈະໄດ້ ແຕ່ວ່າກັບເບົາລີຊິຫາເບິ່ງ ກໍມັນຂາດມັນບໍ່ພໍຈັ່ງໃດກໍຈັ່ງວ່າກັນກັບໂຕນີ້ແຫຼະເນາະ ໄມ້ສະຫຼ້ານີ້ອີກເດ້ນີ້ ສຳຄັນອີກນີ້. ໂດຍ ໂຕນີ້ກໍໄດ້ພີ່ນ້ອງເອີຍ. ກໍມີແຕ່ວ່າຊື້ເບິດງົບແລ້ວກໍມັນບໍ່ພໍຈັ່ງໃດກໍຈັ່ງວ່າກັນ ຈັ່ງໂຈະໆກ່ອນເນາະ. ແຕ່ມັນມາຮອດພີ້ແລ້ວກໍບໍ່ໜ້າເປັນຫ່ວງປານໃດດອກພີ່ນ້ອງ. ແມ່ນ. ຄັນຊິບໍ່ພໍກໍມີຍິກມີຍ່ອຍຫັ້ນແຫຼະ ມາລິກກິກກັອກ ທາງພວກລາວບັນໄດເຮົາກໍພໍມີແລ້ວເດ້ນີ້. ແມ່ນ. ພໍໄດ້ຢູ່ ຕົວເຮົາ. ກໍດຽວໃຫ້ທາງເບົາລີລະຖາມເບິ່ງທາງຊ່າງເພິ່ນ. ໄດ້ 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 ໄດ້. ຄຳນວນໄມ້ 22 ເສັ້ນນີ້ໄລ່ສ່ວນໃດແລ້ວຫັ້ນນະ. ເຈົ້າ ເຈົ້າ ເຈົ້າ. ເພື່ອວ່າຊິໄດ້ໃຫ້ທາງເບົາລີສັ່ງມາບາດດຽວ. ເຈົ້າ ໄດ້ ເນາະ ໄດ້. ອັນນີ້ເຮົາເຫຼື່ອມມາຮອດພີ້ເລີຍເຫຼືອວະ? ຮະ? ເຫຼື່ອມສຸດເລີຍບໍ່? ສັງກະສີບໍ່? ອັນວ່າບໍ່ ອັນນີ້ ອັນໄມ້ສະຫຼ້ານີ້ ຮອດແຕ່ເສົານີ້ ຮອດແຕ່ເສົານີ້ບໍ່? ໂດຍ. ຕົວນີ້ແຫຼະປະໄວ້ໜ້າໜ້ອຍໜຶ່ງເນາະ. ປະໃສ່ລູກຕິ່ງເດ້. ໂອເຄ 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 ໄປໂຊລູກຕິ່ງ. ໂດຍ. ກະວົງກົບ ບໍ່ແມ່ນ ວົງກົບຢູ່ນີ້ອັນໜຶ່ງ. ໂດຍ ວົງກົບຢູ່ນີ້ ວົງໜຶ່ງ ນີ້ວົງໜຶ່ງ ອັນໜຶ່ງ. ກໍສະໄຕອອກມາແບບທາງບ້ານນ້ອງພອນທີ່ວ່າເພິ່ນນັ້ນໄປນະ. ເຈົ້າ ເຈົ້າ. ຕ່າງແຕ່ວ່າຕົວນີ້ມັນຊິເປັນໃສ່ລູກຕິ່ງອອກມາ. ເຈົ້າ. ເພາະວ່າເຮືອນນ້ອງພອນມັນບໍ່ມີລະບຽງຕົວນີ້ເນາະ. ໂດຍ ໂດຍ ໂດຍ. ເຮືອນນ້ອງພອນມັນເປັນລະບຽງທາງຫົວກະໄດອອກທາງຂ້າງ ອັນນີ້ເປັນລະບຽງອອກທາງໜ້າ ພີ່ນ້ອງເອີຍ. ໂດຍ ໂດຍ ໄດ້ແລ້ວ ໄດ້ແລ້ວ ນີ້ກໍໄດ້ ໂອເຄແລ້ວ. ກໍຖືວ່າບໍ່ໃຫຍ່ແລ້ວກໍບໍ່ນ້ອຍເກີນໄປເນາະ. ແມ່ນ ພໍດີງາມ ພໍດີງາມເລີຍ ສຳລັບຄອບຄົວບໍ່ໃຫຍ່. ແມ່ນ. ໃຫຍ່ກໍຢູ່ໄດ້ນະ ພີ່ນ້ອງ ກໍນອນນຳກັນ ຊິເປັນ 10 ຄົນກໍໄດ້ນີ້. ແມ່ນ. ເຮົາມານຶກສະພາບໄປເຂດທີ່ວ່າບາງເຮືອນທີ່ວ່ານອນກັນເກົ້າຄົນ 10 ຄົນ ສ່ຳເຮືອນພໍ່ເພິ່ນນີ້. ແມ່ນ ກະຕຸກນ້ອຍໆເນາະ. ໄປໄດ້ແລ້ວຊະລຸງ ຢ້ານວ່າມັນຄ່ຳເຈົ້າເນາະ. ໂດຍ ໂດຍ ນະ ດຽວລຸງໜວດອອກກ່ອນເດີ ເດີນມືດ. ໂອເຄ ເອົາ ຂອບໃຈຫຼາຍໆ ໂດຍ ແລ້ວຈັ່ງວ່າກັນເນາະ. ມີຫຍັງກະໂທຫາລຸງໜວດກໍໄດ້. ໂອເຄ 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 ນອນພີ້ແລ້ວບໍ່ແລງ? ໂດຍ. ຖືວ່າ ຖ້າວ່າສ່ວນໃດທີ່ມາບໍ່ທ່ວງບໍ່ທັນກະບອກໃຫ້ວ່າລຸງໜວດຕິດຕາມເບິ່ງໃຫ້. ໄດ້ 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 ແຈ້ງໃຫ້ຄືເກົ່າ. ໂອເຄ ໂອເຄ ແລ້ວຈັ່ງວ່າກັນ. ໂດຍ ໂດຍ ໂອເຄ ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ກິນເຂົ້າບໍ່? ຮ້ອງກິນເຂົ້າແລ້ວທາງນັ້ນ. ໄປຊັ້ນນະ ຄ່ຳມືດຕື່ນຕາ ພີ່ນ້ອງ ເບົາລີກໍຂໍໂຕເບຣກຄລິບໄວ້ສ່ຳນີ້ກ່ອນ ດຽວຊິໄປຄຸຍລາຍລະອຽດກັບຊ່າງເພິ່ນອີກເທື່ອໜຶ່ງ. ແນວໃດກໍຈັ່ງວ່າກັນ. ນີ້ກໍເປັນພາບບັນຍາກາດຢູ່ເຮືອນນ້ອງພັນ ພີ່ນ້ອງເອີຍ ໃກ້ຊິເປັນຈິງແລ້ວເນາະ. ຖືວ່າໂຄງສ້າງເຮົາເຮັດມາໄດ້ລະດັບໜຶ່ງແລ້ວ. ເຮົາເບິ່ງໃນກ້ອງກໍຢາກຊິນ້ອຍໆແດ່ໜ້ອຍໜຶ່ງ ແຕ່ວ່າໄປເບິ່ງຕົວຈິງເພິ່ນກະງາມເອົາເລື່ອງຢູ່ໄດ໋ ພີ່ນ້ອງ. ມາເບິ່ງຕົວຈິງກໍໄດ້ ຜູ້ໃດວ່າງກໍແວະມາເບິ່ງຢູ່ເທີມໃຫຍ່ເດີພີ່ນ້ອງເດີ. ໂດຍ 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 ຢູ່ເທີມໃຫຍ່ເມືອງພະລານໄຊ ແຂວງສະຫວັນນະເຂດເນາະ. ເຂົ້າມາແວະມາເບິ່ງມາຊົມຕົວຈິງໄດ້ພີ່ນ້ອງເອີຍ. ເອົາ ທັງນີ້ທັງນັ້ນກະ ຂໍມົກຂອບໃຈທາງພໍ່ແມ່ພີ່ນ້ອງທີ່ຕິດຕາມ ແລະກະຜູ້ໃຫຍ່ໃຈບຸນເບິດທຸກທ່ານເນາະ ໃຫ້ຢູ່ດີມີແຮງ ໂຊກໝານລ່ຳລວຍນະ ການງານລາບລື່ນ ຢ່າຂັດຢ່າຂ້ອງ ຢ່າເຈັບຢ່າຈົນ ເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ໄປກ່ອນແລ້ວ ດຽວຊິໄປລົມລາຍລະອຽດນຳຊ່າງເພິ່ນອີກເທື່ອໜຶ່ງ ແລ້ວຈັ່ງຊິຂຶ້ນເບິ່ງເນາະ ເທິງເຮືອນວ່າເປັນແນວໃດຕໍ່ ຈັ່ງໃດກໍຈັ່ງວ່າກັນເນາະ. ບາຍບາຍພີ່ນ້ອງ.